ສຸກສະບາຍດີເນາະ, ມື້ນີ້ມາພົບມາພໍ້ກັບຊ່ອງໃບລົມຄົນສວນ Channel ເນາະພີ່ນ້ອງເນາະ. ມື້ນີ້ເຮົາຊິພາມາເບິ່ງສວນປະສົມປະສານຂອງລຸງສີເນາະພີ່ນ້ອງເນາະ. ຫຼັງຈາກທີ່ເພິ່ນຕັດຫຍ້າແລ້ວເນາະ, ເຮົາກໍຊິພາ FC ມາເບິ່ງສວນເນາະພີ່ນ້ອງເນາະ, ມາເບິ່ງບັນຍາກາດ ມາເບິ່ງສວນປະສົມປະສານເນາະ. ອັນນີ້ກໍຊິເປັນໝາກພ້າວເນາະພີ່ນ້ອງເນາະ. ປະສົມປະສານກໍຢູ່ແຄມນາແຫຼະພີ່ນ້ອງ. ອັນນີ້ກໍເພິ່ນກໍປູກຕາມຄັນນາເນາະພີ່ນ້ອງເນາະ, ກ້ວຍກັບໝາກພ້າວເນາະ, ເພິ່ນລົງປີນີ້ແຫຼະ ກຳລັງງາມໆນີ້ພີ່ນ້ອງ. ເພິ່ນກໍຫາກະໃສ່ຝຸ່ນແລ້ວເນາະພີ່ນ້ອງເນາະ, ກຳລັງງາມ ກຳລັງແທງຍອດເລີຍພີ່ນ້ອງເອີຍ. ສວນກໍຢູ່ແຄມນາເຮົານີ້ແຫຼະພີ່ນ້ອງ. ນີ້ມັນກໍຊິເປັນເນີນຂຶ້ນມາເນາະພີ່ນ້ອງເນາະ, ເຮັດນາບໍ່ໄດ້ ເຮົາກໍມາປູກກ້ວຍ ປູກໜໍ່ໄມ້ ແລ້ວກໍປູກໝາກພ້າວເນາະ, ເອົາໄວ້ກິນພີ່ນ້ອງ, ເຫຼືອກິນແລ້ວກໍຂາຍເນາະ. ນີ້ ກ້ວຍກໍມີແຕ່ເຄືອໃຫຍ່ໆພີ່ນ້ອງ, ເຄືອງາມໆ. ເຮົາບໍ່ໄດ້ໃສ່ປຸ໋ຍເດີພີ່ນ້ອງເດີ, ປູກແບບທຳມະຊາດເລີຍພີ່ນ້ອງ. ໂອ້ ດິນມັນງາມເນາະ, ປູກແບບທຳມະຊາດ ແບບອໍແກນິກເລີຍພີ່ນ້ອງ. ນີ້ ອັນນີ້ກໍໝາກພ້າວ ອາຍຸໄດ້ປີປາຍແລ້ວພີ່ນ້ອງ, ເອີ້ນວ່າໝາກພ້າວນ້ຳຫອມພີ່ນ້ອງ, ຊື້ຕາມຮ້ານທີ່ເພິ່ນມາຂາຍເນາະ. ນີ້ກໍຊິເປັນໜໍ່ໄມ້ເນາະ, ເຮົາຍັງບໍ່ທັນອັນສ້າງກໍອະນາໄມກໍເນາະ, ແຕ່ງລຳມັນເນາະ, ແຕ່ງລຳໃຫ້ມັນອອກໜໍ່ເນາະ. ແຕ່ພໍ່ບ້ານເພິ່ນມາອະນາໄມກ້ວຍເນາະ, ອະນາໄມກ້ວຍແລ້ວເຮົາກໍຊິມາແຕ່ງກໍໄຜ່ເນາະພີ່ນ້ອງເນາະ, ເອົາໄວ້ກິນໜໍ່ຍາມແລງເນາະພີ່ນ້ອງເນາະ. ອັນນີ້ກໍຊິເປັນໄຜ່ກິມຊຸມພີ່ນ້ອງ, ທາງນີ້ນະ ເຮົາກໍຊິປູກເປັນແຖວໄປພີ່ນ້ອງ, ເປັນແຖວ. ນີ້ເປັນໄຜ່ກິມຊຸມໝົດພີ່ນ້ອງ. ນີ້ ຕົ້ນນີ້ອອກຫຼາຍແຮງນີ້ພີ່ນ້ອງ, ລຳໃຫຍ່ໆ. ບັດນີ້ເຮົາກໍຊິມາແຕ່ງກໍມັນເນາະ, ແຕ່ງກໍບໍ່ຈົ່ງໄວ້ຫຼາຍເນາະພີ່ນ້ອງເນາະ, ຈົ່ງໄວ້ຫຼາຍມັນກໍບໍ່ອອກໜໍ່. ຫຼັງຈາກຕັດຫຍ້າແລ້ວກໍສະອາດຫູສະອາດຕາເນາະພີ່ນ້ອງເນາະ. ນີ້ ທາງນີ້ກໍຊິເປັນໄຜ່ລ້ຽງນ້ອງເນາະພີ່ນ້ອງເນາະ, ລ້ຽງນ້ອງນີ້ຊິຮົກເນາະພີ່ນ້ອງເນາະ. ທາງໂຊນແຖບນີ້ເຮົາຊິປູກໝາກພ້າວເນາະພີ່ນ້ອງເນາະ. ນີ້ ແຖບນີ້ຊິປູກໝາກພ້າວ ແລ້ວກໍໝາກຫຸ່ງນຳເນາະ. ໝາກຫຸ່ງອັນນີ້ກໍລົມເນາະພີ່ນ້ອງເນາະ, ເຮັດໃຫ້ມັນໂລມ ໃຫ້ໄດ້ດົກນີ້ພີ່ນ້ອງ. ທາງນີ້ເຮົາກໍຊິປູກໝາກພ້າວ. ພ້າວກໍເລີ່ມໃຫຍ່ເລີ່ມງາມແລ້ວພີ່ນ້ອງ. ຕາມໂຊນນີ້ຊິປູກໝາກພ້າວນີ້ພີ່ນ້ອງ, ຍາວໄປພຸ້ນແຫຼະ. ມາຖັດທາງນີ້ເຮົາກໍຊິປູກໜໍ່ໄມ້ເນາະພີ່ນ້ອງເນາະ. ສວນປະສົມປະສານຂອງລຸງສີເນາະ, ເພິ່ນກໍອະນາໄມຍັງບໍ່ທັນແລ້ວພີ່ນ້ອງ. ກໍຊິເປັນໜໍ່ໄມ້ ເບິ່ງກ້ວຍນີ້ພີ່ນ້ອງ ເຄືອໃຫຍ່ໆ ພີ່ນ້ອງເອີຍ. ຍຸງພີ່ນ້ອງເອີຍ. ທາງນີ້ເພິ່ນອະນາໄມແລ້ວເນາະ ກໍຊິສະອາດຫູສະອາດຕາພີ່ນ້ອງ. ຢ່າງໜ້ອຍກໍໄດ້ກິນໝາກພ້າວເນາະພີ່ນ້ອງເນາະ ເຮັດວຽກເມື່ອຍໆ ຕັດໝາກພ້າວກິນ. ໂອ້ຍ ສັກຊິມີແຮງ. ໝາກພ້າວເຮົາກໍປູກຕາມນີ້ແຫຼະພີ່ນ້ອງ ຕາມເຮືອນມັນກໍຊິມີໜໍ່ຂ່າເນາະພີ່ນ້ອງເນາະ ປູກພໍໄດ້ຢູ່ໄດ້ກິນພີ່ນ້ອງເອີຍ. ນີ້ລຽບທາງນີ້ເຮົາກໍປູກເນາະ ໝາກພ້າວ. ອັນນີ້ກໍປູກຄືກັນພີ່ນ້ອງ. ໝາກພ້າວຫາກໍປູກຊ່ວງເດືອນ 5 ນະພີ່ນ້ອງເນາະ. ນີ້ໝາກພ້າວ ຊ່ວງເດືອນ 5 ປູກແລ້ວມັນຕິດແລ້ວເນາະ ມັນງາມແລ້ວ. ເດືອນ 6 ນ້ຳຖ້ວມ ລົກຂຶ້ນອີກ. ຫຼັງຈາກນ້ຳລົງແລ້ວຍັງມາປູກອີກລອບສອງນີ້ພີ່ນ້ອງ. ບັນຍາກາດເນາະ ບັນຍາກາດບ້ານສວນພີ່ນ້ອງເອີຍ. ຄລິບນີ້ກໍຈົບພຽງເທົ່ານີ້ພີ່ນ້ອງ. ຂໍຂອບໃຈສຳລັບຜູ້ຕິດຕາມຮັບຊົມ ຜູ້ເກົ່າຜູ້ໃໝ່ເນາະ. ຂໍຂອບໃຈທີ່ໃຫ້ກຳລັງໃຈຊ່ອງໃບລົມຄົນສວນ Channel ເນາະພີ່ນ້ອງເນາະ. ທ້າຍສຸດນີ້ກໍຂໍກ່າວຄຳວ່າສະບາຍດີ ຂອບໃຈຫຼາຍໆເດີ.